ມາຫານ້ອງຫວາດເດີທ່ານຜູ້ຊົມມື້ນີ້. ດົນແລ້ວບໍ່ໄດ້ມາຖ່າຍ ຍັງງາມຄືເກົ່າ. ສະບາຍດີ FC ນ້ອງຫວາດ. ໂດຍ ສະບາຍດີ. ມື້ນີ້ບໍ່ໄດ້ໄປເຮັດວຽກມື້ນີ້? ບໍ່ໄດ້ໄປ ຫາໂທລະສັບບໍ່ເຫັນ. ເປັນຫຍັງເກາະ? ໂທລະສັບເສຍ. ໂທລະສັບເສຍ? ໂດຍ. ໄປເຮັດໃຫ້ໂທລະສັບເສຍ? ຄືນນີ້ກະ 11 ໂມງຂຶ້ນຕາລາງ ແບບນັ່ງຫຼິ້ນກະແກ່ງກິນເຂົ້າກະ 11 ໂມງແລ້ວ ຈຶ່ງຄ່ອຍກິນເຂົ້າຢູ່ຕາລາງ. ບັດຄືນນອນກະຕື່ນແລ້ວເທື່ອໜຶ່ງ ປະມານ 5 ໂມງ 6 ໂມງຫັ້ນແຫຼະ. ດຽວຢຸດກ່ອນເດີ. ຄຳວ່າໂທລະສັບເສຍນີ້ ຄວາມໝາຍຄືໂທລະສັບຫາຍ ທ່ານຜູ້ຊົມເດີ. ໄອໂຟນເທົ່າໃດເກາະ? ໄອໂຟນ 11 ໄອໂຟນ 11 ຜູ້ໃຫຍ່ໃຈດີຊື້ໃຫ້ເນາະ. ແມ່ນ. ໃຊ້ໄດ້ຈັກເດືອນແລ້ວ? ເຮົາກໍຊື້ເດືອນ 12 12 5 ເດືອນ 6 ເດືອນ ປະມານ 5 ເດືອນເນາະ. ແມ່ນ. ຫາຍມື້ເຊົ້ານີ້ຫຼືມື້ຄືນນີ້? ຫາຍຄືນ ຄືນນີ້ ປະມານ 12 ໂມງຫັ້ນແຫຼະ. ປະມານທ່ຽງຄືນເນາະ. ແມ່ນ. ຢູ່ເຮືອນເຮົານີ້? ແມ່ນ ແບບວ່າປະຕູບໍ່ໄດ້ລັອກນີ້ເດ້. ເອົາໄປສັ່ງ ແບບເມື່ອຍເດ້ ບໍ່ໄດ້ ອັນ ບໍ່ຮູ້ຊ່ຳເຂົາຂຶ້ນມາ ແບບວ່າແຂກຫຼາຍສີ່ຫ້າມື້ນີ້ ຈົນຮອດຄ່ຳແຂກມານະ ບໍ່ໄດ້ພັກເລີຍ. ແລ້ວກໍເມື່ອຍ ບໍ່ຮູ້ຊ່ຳເຂົາຂຶ້ນເອົາ. ເບິ່ງປະຕູ ຊິເອົາປະຕູຫຍັງລັອກ ປະຕູອັນນີ້ລັອກ. ແມ່ນ. ສາກໄວ້ຢູ່ເຮືອນ. ແມ່ນ. ສະແດງວ່າຄົນໃກ້ໂຕແລ້ວເຂົາຈັ່ງຮູ້ຈັກເນາະ. ໄປເບິ່ງເຂົາວ່າຜູ້ຊາຍ ຜູ້ຊາຍ ອາຍຸ 18 18 ມີບໍ່ແຖວເຂດຄຸ້ມເຮົານີ້ມີບໍ່ 18 ລາວໆ 15 16 18 ມີ ແຕ່ໃຜຊິບອກ ກໍຖາມວ່າ ກໍວ່າໂທລະສັບເຈົ້າເປັນກາຕູນສີຟ້າ ຫຼືວ່າກົບ ລາວວ່າແມ່ນ ໂທລະສັບມັນຍັງຢູ່ເຮືອນ ເຂົາເວົ້າ ໃຜຊິມາສົ່ງ ສອງເທື່ອແລ້ວ ເທື່ອໜຶ່ງກໍສັບໝູນມາ. ໂອ້ ໃນເຮືອນນີ້ຫັ້ນໃດ໋. ແມ່ນ. ຖືກເຂົາຂະໂມຍເອົາສອງເທື່ອແລ້ວ ຖືກເຂົາລັກເອົາສອງເທື່ອແລ້ວ. ແມ່ນ. ອັນນີ້ໜ່ວຍທີສອງນີ້ຂອງເຈົ້າ. ແມ່ນ. ຂອງເຈົ້າເປັນໄອໂຟນຊ້ຳເນາະ. ໄອໂຟນ ໄອໂຟນ 11 ເພິ່ນຫາກະຊື້ມາ ຫາກະໃຊ້ມາສີ່ຫ້າເດືອນນີ້ທ່ານຜູ້ຊົມເອີຍ ແລ້ວກະຫາຍ. ໃຈດີກັນຊື້ໃຫ້ ຕອນບໍ່ໄດ້ຫຼິ້ນຊ້ຳ. ອຸດສ່າເປັນໂທລະສັບໃນຄວາມຝັນເນາະ. ແມ່ນ ຄວາມຝັນໃນຊີວິດ. ໄປສາກປະໄວ້ເນາະ. ແມ່ນ. ບໍ່ຮູ້ເມືອບໍ່ ເຂົາຂຶ້ນເຮືອນ? ເອົ້າ ກໍເມື່ອຍເດ້. ແມ່ກໍບໍ່ຮູ້ເມືອ ໃຜກໍບໍ່ຮູ້ເມືອ ຄົນຂຶ້ນເຮືອນນີ້. ແມ່ນ. ຄັນໄດກໍບໍ່ໄດ້ງະເນາະ. ນີ້ແຫຼະ ຄັນໄດນີ້ ຜູ້ໃດຢາກຂຶ້ນກໍຂຶ້ນນະ. ແຕ່ປະຕູບໍ່ໄດ້ລັອກ ສ່ຳນອນກະແບບນີ້ ໃຜກໍຂຶ້ນ. ປະຕູແບບນີ້ ຈັກຊິເອົາຫຍັງລັອກເນາະ. ບໍ່ໄດ້ລັອກ ສ່ຳນອນ ນອນແຕ່ກາງຄືນບໍ່ໄດ້ລັອກ ນອນແຕ່ກາງຄືນນະ. ບໍ່ ລັອກບໍ່ໄດ້. ລັອກບໍ່ໄດ້ ແລ້ວກະມີແຕ່ອັດທຳມະດາ ປິດອັດທຳມະດານີ້. ແມ່ນ ກໍເວລາມືດຊັ້ນນະ ແລ້ວມືດ ອັນເດ້ ໄຟແສງກໍໝົດປະມານ 9 ໂມງ. ໂອ້ ໂຊລາເຊວກໍພໍດີດັບ. ແມ່ນ ມືດຕຶບຢູ່ ແຕ່ຫ້ອງນ້ຳກະເຫິງໃນຈົນແຈ້ງໝົດ. ໄຟໃນເຮືອນບໍ່ໄດ້ເປີດບໍ່? ໄຟຕໍ່ເຂົານັ້ນບໍ່ໄດ້ເປີດ? ບໍ່ ບໍ່ໄດ້ເປີດ ເປີດແຕ່ຢູ່ໃນເຮືອນຄົວ ກໍໃຊ້ແຕ່ໄຟ. ດຽວນີ້ເຮັດໃດໆ ດຽວນີ້ມາແຕ່ໃສກໍດຽວນີ້? ໄປເບິ່ງທຽນຄືເກົ່າ. ໄປດູໝໍ? ດູໝໍ. ໄປດູໝໍ ໄປດູໝໍດູ ແມ່ນ ວ່າຜູ້ໃດມາຂະໂມຍເອົາ. ເບິ່ງແບບຜູ້ໃດ ຄັນວ່າຢູ່ບ້ານຈະໃຫ້ບ່າວລວງ ບໍ່ ຄັນວ່າຈະໄປເອົາ ຈະໃຫ້ເຂົາສົ່ງຄືນ. ຕິດຕາມຄົນໃນຊຸມຊົນເຮົານີ້. ແມ່ນ. ວ່າຜູ້ໃດ ຢູ່ບ້ານເຮົາ ມີພຶດຕິກຳແປກໆຫັ້ນນະ. ແມ່ນ. ອັນບໍ່ໄດ້ຫຼິ້ນເລີຍ ໄຫ້ແຕ່ເຊົ້ານີ້ ເຂົ້າບໍ່ໄດ້ກິນເລີຍ. ໂອ້ ຫາໂສ້ດອກມາລັອກໄວ້ ມື້ໜ້າເປັນບົດຮຽນ. ອັນນີ້ເຂົາ ຄືວ່າແຫຼະເນາະ ເຂົາມາລັກເອົາ ເຂົາກໍຮູ້ຈັກແລ້ວ ເຂົາຮູ້ຈັກແລ້ວວ່າເຮົາເຄີຍນອນແບບນີ້ ຢູ່ແບບນີ້. ແມ່ນ. ສະແດງວ່າຄົນໃກ້ໂຕຫັ້ນແຫຼະ ເຂົາຈັ່ງຮູ້ຈັກ ຄົນໃນຊຸມຊົນເຮົານີ້ແຫຼະ. ແມ່ນ. ໃນຄຸ້ມນີ້ປະມານຈັກຫຼັງຄາເຮືອນກ່ອນນີ້? ປະມານ 12 12 ຫຼັງຄາເຮືອນ. ເຂົາເຄີຍມາຫຼິ້ນມານັ້ນແຫຼະ ເຂົາຮູ້ຈັກພຶດຕິກຳເຮົານອນແບບໃດ ເຮົາຢູ່ແບບໃດ ເຮົາໄປແບບໃດ ກໍເລີຍ ເຂົາກໍເລີຍມາເອົາງ່າຍ. ໂອ້ ພິລຶກເດ້ເຈົ້ານອນນີ້ເນາະ ຈົນບໍ່ຮູ້ເມື່ອຍ ບໍ່ຕິໄດ້ຫຼັບເນາະ. ໂອ້ ເມື່ອຍເດ້. ເຮັດວຽກໜັກ ເຮັດວຽກ ແບບວ່າແຕ່ເຊົ້າເຮັດວຽກຈົນຮອດແລງ ແບບແຂກມາຫຼາຍເດ້. ໂອ້ ຮ້ານນີ້ປິດເດ້ເຫັນ. ໂອ້ ເລື່ອງຂອງເລື່ອງ ຊ່ວງນີ້ລູກຄ້າເຂົ້າຮ້ານຫຼາຍ. ແມ່ນ ແຕ່ເກົ່ານະ ແບບວ່າບໍ່ມີຮອດແຂກເລີຍ. ບາດນີ້ຮ້ານນີ້ປິດເນາະ ຮ້ານໜຶ່ງປິດ ຮ້ານຂາຍກັບເຂົ້ານະທ່ານຜູ້ຊົມ. ແລ້ວບາດທີນີ້ຮ້ານນ້ອງເປີດ ແລະລູກຄ້າເຂົ້າຫຼາຍບາດນີ້. ແມ່ນ ກໍເລີຍເຮັດໃຫ້ນ້ອງເພິ່ນທຳງານໜັກຊ່ວງນີ້ ເພຍມາແຕ່ງານແລ້ວກໍນອນເລີຍ. ແມ່ນ ວ່າຊັ້ນຊະ. ຕື່ນແລ້ວເທື່ອໜຶ່ງປະມານ 3 ໂມງຫັ້ນແຫຼະ 2 ໂມງຫັ້ນແຫຼະ ເຂົາເບິ່ງໂມງເດ້ ຢ່າໄປວຽກເດ້. ບໍ່ເຫັນນີ້ ນອນຕໍ່ ຕື່ນ 5 ໂມງ 5 ໂມງເຄິ່ງ ເອົ້າ ຫາບໍ່ເຫັນ ປຸກນ້ອງແລ້ວນີ້ ຖາມເບິ່ງແມ່ ໄປຕະຫຼາດກໍຖາມເບິ່ງແມ່ເຫັນບໍ່ ໂທລະສັບແມ່ກໍບໍ່ເຫັນ. ໂອ້ ເຂົາເບິ່ງຕາລາງກໍບໍ່ເຫັນ. ສະແດງວ່າຕອນທ່ຽງຄືນນີ້ເນາະ ຊ່ວງ ແມ່ນ ທ່ຽງຄືນນີ້ແຫຼະເຂົາເອົາ. ນອນກຳລັງ ບໍ່ໄດ້ລັອກໄອຄາວ ບໍ່ໄດ້ລັອກໄອດີຫຍັງບໍ່? ບໍ່ ແຕ່ຮູ້ ບໍ່ຮູ້ລະຫັດໄອດີ ລືມ. ບາດນີ້ເຈົ້າລັອກຫຍັງແຫຼະໂທລະສັບນະ? ໄດ້ລັອກ ລັອກອັນນັ້ນເດ້. ລັອກລະຫັດ ມີບໍ່ລະຫັດລັອກ? ມີລະຫັດ. ບໍ່ໄດ້ໃສ່ສະແກນມືສະແກນຫຍັງບໍ່? ບໍ່ ໃສ່ສະແກນໜ້າ. ສະແກນໜ້າ. ແມ່ນ ເຂົາກໍປົດລັອກບໍ່ໄດ້. ບໍ່ໄດ້ ເຂົາກໍເປີດ ເຂົາມີເງິນ. ເປີດຢູ່ຮ້ານ. ແມ່ນ ເປີດຢູ່ຮ້ານກະ ເຮົາໄປຊອມໆໃນຮ້ານເຂົາ ຮ້ານຂາຍໂທລະສັບເຮົາມີແຕ່ເທົ່າໃດຮ້ານນີ້? ສາມ. ຈັກແລ້ວ ຢ່າງເຂົາເຂົ້າຫວຽດພຸ້ນ. ເຂົ້າຫວຽດພຸ້ນແຫຼະ ຮ້ານນີ້ ເຂົາບອກແລ້ວ ເຂົາວ່າຄັນມີຄົນມາປົດລະຫັດມາບອກແດ່ເດີ ຢ້ານເຂົາແປງຢູ່ຫວຽດ. ເຂົາໄປແປງຢູ່ຫວຽດກັບ ບ້ານດົງ. ແຖວບ້ານດົງ ເຊໂປນ ເຂົາບໍ່ແປງດອກແຖວນີ້ນະ. GPS ກໍບໍ່ມີແລ້ວເນາະ ໂທລະສັບເນາະ. ຄັນເຮົາເປັນ ເຮົາຮູ້ເຮັດນີ້ ມັນຊິມີ GPS ໃນໂທລະສັບ ຫຍັງເຮົາຕາມເອົາ. ແຕ່ອ້າຍກໍບໍ່ຮູ້ແລ້ວ ອ້າຍບໍ່ໄດ້ເຄີຍໃຊ້ໄອໂຟນ. ກໍເລີຍເປັນຂ່າວຮ້າຍເນາະ. ແມ່ນ. ເຫັນເພິ່ນແຊັດມາຫາບ່າວຈອຍຢູ່ ອ້າວ ພໍດີວ່າງໃຫ້ພໍດີ ເອົາມາຢາມເລີຍ. ເຮັດໄດ້ຈັ່ງໃດໂທລະສັບໃໝ່ບາດນີ້? ບໍ່ມີ. ບໍ່ມີ. ກະເຮັດວຽກນີ້ເດືອນໜຶ່ງກໍຍັງບໍ່ພໍໃຊ້ຊ້ຳ. ກໍຊື້ເຂົ້າກໍ 8 ແສນເລີຍ. ກໍເຫຼືອນັ້ນກໍຊື້ກະແປ້ງນ້ຳແດງກໍບໍ່ພໍ. ອັນນີ້ບັດເຊີນມາອີກ ບັດເຊີນໝູ່ກໍສອງສາມບັດ. ບັດເຊີນ ບໍ່ໄປແລ້ວນີ້ ໂທລະສັບເສຍ. ຢ່າລະ ຂ້ອຍຈະຮ້າຍກໍຮ້າຍ. ເງິນກໍບໍ່ມີຊ້ຳ. ບັດເຊີນໝູ່ກໍບໍ່ໄປແລ້ວບັດນີ້ເນາະ ບັດເຊີນດອງ ງານແຕ່ງ. ຢູ່ທາງໃດແດ່ລະບັດ ງານບັດ ບ້ານແກ້ງຫຼວງ. ປະຫຼາດນີ້ ປະຫຼາດເທິງ. ປະຫຼາດເທິງນີ້. ແມ່ນ ຜູ້ໃດເນາະ ເຮັດໄດ້ຈັ່ງບໍ່ມີວີ່ແວວຊິໄດ້ຄືນຢູ່ບໍ່? ກໍບໍ່ ໃຜຊິກ້າ ເຂົາລັກເຂົາກໍບໍ່ກ້າມາຄືນລະເຮີ້ຍ. ແມ່ນ. ຄັນເຮົາຈັບໄດ້ໄລ່ທັນໃຊ່ໄໝ? ແມ່ນ. ເຂົາວ່າເຮັດຕົກໄຄແດ່ ເຮັດຕົກແລ້ວເຂົາເກັບ ອັນນີ້ກໍຂຶ້ນເອົາຢູ່ເຮືອນ. ນີ້ຂຶ້ນເອົາຂະໂມຍເລີຍແຫຼະ ຂໍ້ຫາລັກຊັບໄດ໋ ຄັນຈັບໄດ້ກໍ. ແມ່ນ. ກໍປັບໃໝໃສ່ໂທດແລ້ວ ບໍ່ໃຫ້ເປັນຢ້ຽງຢ່າງ ບໍ່ໃຫ້ເປັນແບບຢ່າງຄືເກົ່າ. ແຕ່ວ່າເຮົາສົງໄສກໍຕິດຕາມເບິ່ງສະພາບເຂົາ ເຂົາຂາຍກໍຂາຍຖືກ ຄັນເຂົາຂາຍກໍ ເຂົາຂາຍກໍຂາຍຖືກ. ແມ່ນ. ເພາະວ່າໝໍຜູ້ປົດລັອກໄອຄາວໄອດີນີ້ ມັນປົດລັອກໜ້າຈໍນີ້ ມັນຮູ້ຢູ່ແລ້ວວ່າໂທລະສັບນີ້ບໍ່ແມ່ນຂອງເຈົ້າຂອງ. ແມ່ນ. ຈັກແລ້ວມັນໄປຕົວະເຂົາວ່າເກັບໄດ້. ເກັບໄດ້. ເພາະວ່າເກັບໄດ້ແລ້ວ ເທົ່ານັ້ນແຫຼະ. ຕົວະນັ້ນແລ້ວຈົບ. ນອນຫຼັບຢູ່ບໍ່ມື້ແລງນີ້? ຄົງມີໂທລະສັບ ຄົງນອນບໍ່ຫຼັບ ມາຫຼິ້ນໂທລະສັບ. ເອົາລະ ເອົາໂທລະສັບໃຜແຊັດ? ເອົາໂທລະສັບອັນນ້ອງ. ແມ່ນ ໂທລະສັບນ້ອງ. ໂທລະສັບນ້ອງກະຫຼິ້ນໂທລະສັບເຟສເກົ່າຫັ້ນແຫຼະ ໄດ້ເຟສໂຕນັ້ນລະ ບໍ່ຮູ້ລະຫັດ. ລືມ. ເຟສກໍຫາຍ ລາຍກໍເຫ່ຍໝົດແລ້ວບັດນີ້ເນາະ. ແມ່ນ. ໂທລະສັບກໍໝູ່ເອົາໄປແລ້ວ. ດີແລ້ວ ເຂົາມີແຕ່ລັກ ເຂົາບໍ່ໄດ້ເຮັດຫຍັງ. ໂອ້ ນອນຫຼັບຄັກໂພດເດ້. ເມື່ອຍແຮງ ແບບຊ່ວງນີ້ແບບແຂກຫຼາຍແຮງ. ແຕ່ເຊົ້າເຮັດວຽກຊ່ອຍລາວ ແຕ່ເຊົ້າຈັກຫຍັງ ໂອ້ຍ ຮ້ອນໆຈະຕາຍ. ກະເຮັດວຽກບໍ່ໄດ້ພັກເລີຍ ແຕ່ເກົ່າກະເຮັດກິນແລ້ວກະພັກກ່ອນໜ້ອຍໜຶ່ງ ປະມານແຂກມາປະມານ 11 12 ນັ້ນແຫຼະ. ອັນນີ້ນະກະບໍ່ທັນເລີຍ ຈົນຮອດຄ່ຳ. ບາງເທື່ອກະ 5 ໂມງເຄິ່ງຈຶ່ງໄດ້ເມືອ. ແຂກມາຫຼາຍ ຫຼາຍມື້ໄດ໋ຊ່ວງນີ້ເນາະ ໄດ້ລະທິດໜຶ່ງ ຮ້ານກັບເຂົ້າເຂົາປິດເດ້. ແມ່ນ. ມັນມີຮ້ານບໍ່ຫຼາຍແລ້ວ ໄດ້ຂາຍດີບັດນີ້ ງານໜັກ. ບໍ່ຄິດບໍ່ຝັນເດີ ວ່າຫຼິ້ນນຳໝູ່ຕອນແລງ 11 ໂມງຂຶ້ນນອນ ບັດສາຍກະໂທລະສັບເສຍ. ໂອ້ຍ ບໍ່ໄດ້ກິນເຂົ້າໝົດມື້ເລີຍນີ້. ຢູ່ດີກະເສຍ. ພໍແຮງແລ້ວເນາະ ມື້ແລງກໍນອນບໍ່ຫຼັບອີກ. ມື້ນີ້ບໍ່ໄດ້ກິນເຂົ້າໝົດມື້ນະ. ພໍແຮງຈະໄດ້ໂທລະສັບໃໝ່ ຈະເອົາເງິນມາແຕ່ໃສບັດນີ້. ຫາຊື້ໜ່ວຍທຳມະດາເອົາ ບາດນີ້ຄັນໄດ້ເງິນກໍ ທຳມະດາ ທຳມະດາກໍໄດ້ເງິນ ທຳມະດາກໍຍັງບໍ່ມີເນາະ. ເດືອນລະລ້ານຫ້າກໍບໍ່ພໍໃຊ້ຊ້ຳ ຈັກກໍໄດ້ຢາກຊື້ເຂົ້າຊື້ນ້ຳແດ່. ແມ່ນ ຊິໄປຫັກຊື້ໂທລະສັບໄປໄດ້ ຊິເອົາເງິນໃສ? ຫາຄົນລະ 200,000 ຢອດກະປຸກເອົາ ຢອດກະປຸກ ເດືອນລະ 200,000 ໂອ້ຍ ອີ່ພໍ່ ເພື່ອຊິຄົບລ້ານໜຶ່ງ 5-6 ເດືອນ. ເອົ້າ ຢ່າຢອດກະປຸກແດ່ ບັດຈະໄດ້ເຄື່ອງທາແດ່ ເຄື່ອງສຳອາງແດ່ ເຄື່ອງສຳອາງແດ່. ອ້າວ ບາດນີ້ບໍ່ມີໂທລະສັບຫຼິ້ນ ບໍ່ມີໂທລະສັບອັນນັ້ນແຫຼະເນາະ. ແມ່ນ ອາໄສໂທລະສັບນ້ອງສາວແຫຼະ ພໍໄດ້ຮູບໜ້ອຍໜຶ່ງ ເຂົາກໍຮ້າຍອີກເນາະ. ກໍຮ້າຍແດ່ ກໍອ່ອນ ເຂົາອ່ອນໜ້ອຍໜຶ່ງ ພໍໄດ້ແຮງ. ຄັນມີປະຕູລັອກໄຄ ມັນບໍ່ມີບ່ອນລັອກຊ້ຳ. ຈັກຊິເອົາຫຍັງລັອກປະຕູເຈົ້ານີ້. ນັ້ນແຫຼະ ຂ້ອຍຊິຂຶ້ນກໍຂຶ້ນງ່າຍຢູ່. ມື້ນີ້ເຂົາມາລັກໂທລະສັບ ມື້ໜ້າຈັກເຂົາມາເຮັດຫຍັງ. ຈັກເຂົາມາເຮັດຫຍັງເລີຍ. ບາງເທື່ອເອົາຂ້ອຍມາຂາຍໄປສູ່ເຈົ້າ. ເຂົາມາເອົາເຈົ້າຂອງໂທລະສັບນີ້ໄປຈັ່ງໃດ. ໂອ້ຍ ອຸກໃຈແຮງ ຢູ່ກໍບໍ່ຫຼັບ ກິນເຂົ້າກໍບໍ່ແຊບ. ໂອ້ ໂທລະສັບທັງໜ່ວຍເນາະ ຄືອ້າຍແຮງກະເຕັກແລ້ວ ກໍຄືໂທລະສັບອ້າຍນີ້ ໂທລະສັບອັນທຳມາຫາກິນແບບນີ້ ໄປເຮຍນີ້ ໂອ້ຍ ອ້າຍຄືກັນຫັ້ນແຫຼະ ບໍ່ຕ່າງຈາກເຈົ້າດອກ. ຄວາມຝັນໃນຊີວິດສຸດທ້າຍ ຍັງບໍ່ຮອດໃສຊ້ຳ. ຈັກ ເຂົາເອົາໄປເລີຍ. ໝົດ ບາດນີ້ບໍ່ມີເຄື່ອງ ໝົດສະພາບເລີຍ. ມີແຕ່ໃຫ້ FC ແລະ ອັນ ລະດົມທຶນຊື້ໂທລະສັບໃຫ້ນ້ອງວາດບາດນີ້. ໂອ້ຍ ຈັກໃຜມາຊື້ໃຫ້. ບໍ່ໄດ້ ບໍ່ແມ່ນໄອໂຟນກໍໄດ້ຢູ່ຕິ ບໍ່ແມ່ນໄອໂຟນກໍ ໄອໂຟນ 6 ກໍໄດ້. ຍັງຢາກໄດ້ໄອໂຟນຢູ່ເນາະ. ໂອ້ຍ ສາວໆ ເຂົາມັກໄອໂຟນເນາະ. ບໍ່ ແບບຊຳຊຸງມັນຄ້າງ ມັນຫຼິ້ນບໍ່ໄດ້. ມັນຢາກຮ້ອນ ມັນຢາກຄ້າງບໍ່? ແມ່ນ. ບາງເທື່ອກໍໝູ່ໂທມາກໍຄ້າງຢູ່ ເປີດກ້ອງກໍບໍ່ໄດ້. ໄອໂຟນ 11 ນີ້ມັນເທົ່າໃດ? ແມ່ນ 6-7 ລ້ານພຸ້ນບໍ່? 10,000 ພຸ້ນເດ້ທ່ານຜູ້ຊົມເອີຍ ໜ່ວຍໜຶ່ງ ມືສອງ ບາງເທື່ອກໍບໍ່ຮອດ ບາງເທື່ອກໍ 4 ລ້ານປາຍກໍມີ. ໂອ້ ມືສອງກໍມີ 4 ລ້ານປາຍກໍມີ. ແມ່ນ. ຂຶ້ນກັບແຣມຄວາມຈຳຂອງມັນ. ແມ່ນ. ໄອໂຟນນະມັນຖ່າຍຮູບງາມເນາະ. ແມ່ນ. ຜູ້ສາວຈັ່ງຢາກໄດ້ເນາະ. ມີແຕ່ປາໃນ FC ຂອງອ້າຍຈ້ອຍແຫຼະ ປາຜູ້ໃດຊິຊື້ໃຫ້ນ້ອງວາດນີ້ ຕິດຕໍ່ເຂົ້າມາດ່ວນເລີຍ. ຄັນຜູ້ຊື້ໃຫ້ນະ ໂອ້ຍ ໃຈດີແຮງ. ຊື້ໃຫ້ສາວວາດ. ບໍ່ແຈກເຟສເລີຍເນາະ ຊື້ໃຫ້ນີ້ເນາະ. ໃຫ້ແຕ່ຜູ້ດຽວຫັ້ນບໍ່? ໃຫ້ແຕ່ຜູ້ດຽວ. ນັ້ນແຫຼະ ໄດ້ໂທລະສັບແລ້ວເນາະ. ບໍ່ແມ່ນວ່າບໍ່ຮັກສາ ໝູ່ເຂົ້າມາເອົາຢູ່ເຮືອນເນາະ. ໂອ້ຍ ໂທລະສັບນະ ເຮັດຕົກໜ້ອຍໜຶ່ງກໍບໍ່ໄດ້. 24 ຊົ່ວໂມງຈັບໂທລະສັບນະ ໄປຮ້ານວຽກນະ ໄປໃສກໍຖືໄປນຳ ຢ້ານເຂົາເອົາໄປ. ບັດສຸດທ້າຍມັນຍັງເສຍເນາະ. ແມ່ນ. ມາເສຍກໍເສຍບ່ອນທີ່ເຮົາໄວ້ໃຈທີ່ສຸດ ໄວ້ໃຈສຸດແລ້ວໃນເຮືອນນີ້. ແມ່ນ. ໃນຫ້ອງນອນເຮົານີ້ເນາະ. ຂະໜາດນ້ອງສາວຈັບຖ່າຍຮູບກໍບໍ່ໃຫ້ຈັບ. ໂອ້ຍ ແຕ່ເຂົາລະລໍ້ເນາະ ແມ່ເນາະ. ແມ່ນ. ເຂົາຊິວ່າແລ້ວນັ້ນແຫຼະ ຮັກສາຫຼາຍ ແພງຫຼາຍເລີຍ ເຫ່ຍຊ້ຳບາດນີ້. ເອົາເຫ່ຍຄະແນນນະ ເຂົາຂຶ້ນຫຼັກ ບໍ່ເຮັດຕົກເນາະ ກາງທາງ ແບບ ເຮົາເຮັດຕົກໃນຂັບລົດໄປຄະແນນເນາະ. ແມ່ນ. ອັນນີ້ເຂົາຂຶ້ນມາຈັບເອົາໂລດ ຂຶ້ນເອົາຈັບຢູ່ເຮືອນໂລດ. ອ້າວ ແຕ່ມັນກໍຄ່ອຍຍ່ອງຂຶ້ນອີ່ຫຼີຊະເນາະ ຜູ້ລັກນີ້ເນາະ. ປະຕູນັ້ນເຂົາລັອກ ເຂົາຍັງເອົາໄດ້. ຂອງນ້ອງນະເຫ່ຍຢູ່ຫ້ອງໃດ? ເອົາລະນອນເດ້. ຢູ່ນີ້ບໍ່? ຢູ່ຫ້ອງໂຕນີ້? ແມ່ນ ຫ້ອງໂຕນີ້ ຢູ່ໃນ ໂຕນີ້ກໍຍັງເຂົ້າເອົາໄດ້ບໍ່? ເຂົາລັອກເອົາມືເດ້ ຈັບເອົາ. ປ້າ ໄດ້. ໄອ້ປົດລັອກນະບໍ່? ແມ່ນ. ເອົ້າ ຊຸມເຈົ້ານອນຢູ່ພິລຶກອີ່ຫຼີນະ ບໍ່ໄດ້ມີຜູ້ໃດຍິນ. ແມ່ໄດ້ຍິນ ແບບແມ່ວ່າໄດ້ຍິນແບບຢ້ານເຂົາສອງຄົນລົງໄຖເບົາເດ້. ໂອ້ ລົງຫ້ອງນ້ຳ. ແມ່ນ ລົງຫ້ອງນ້ຳແຫຼະ ແມ່ບໍ່ຢາກລຸກ ແມ່ໄດ້ຍິນຢູ່ວ່າເປີດລັອກເດ້. ບາດແລ້ວ ບາດແລ້ວລົງກະເຂົາບໍ່ໄດ້ລັອກເດ້ ເຂົາເປີດແບບນີ້ເລີຍ. ອັນຕະລາຍ. ແລ້ວຕື່ນເຊົ້າມາ ເອົ້າ ບໍ່ເຫັນໂທລະສັບ. ໂອ້ ຜູ້ເກົ່າຫັ້ນລະ. ແມ່ນ. ຜູ້ເກົ່າຫັ້ນລະ ຜູ້ເກົ່າຫັ້ນລະ ຈັກແມ່ນໃຜບາດນີ້ ຜູ້ເກົ່າ ເຮົາບໍ່ຮູ້ວ່າເປັນຜູ້ໃດ. ຍັງບໍ່ຮູ້. ຄົນກໍໜ້າຈະຢູ່ 10 15 16 ປີນີ້ລະ ໄວລຸ້ນຄຶກຄະນອງ. ແມ່ນ. ເພິ່ນລົງຫ້ອງນ້ຳເດ້ ຫ້ອງນ້ຳຢູ່ຕາລາງພຸ້ນເດ້ທ່ານຜູ້ຊົມ. ແຕ່ເກົ່າຍັງບໍ່ມີ. ມັນມາເສຍເດ້ ນ້ອງເສຍແຕ່ເກົ່າ. ມີປະຫວັດເສຍສອງເທື່ອແລ້ວເນາະ ບາດນີ້ຢ່າໃຫ້ມີເທື່ອທີສາມ ບາດນີ້ຈື່ໄວ້ ລັອກ ໂຕນີ້ກໍລັອກ ໂຕນີ້ກໍລັອກ ມື້ໜ້າເຂົາມາລັກເງິນອີກ. ປະຕູແບບນີ້ເຂົາຊິລັອກແນວໃດ ເຂົາກໍເຂົ້າຢູ່ດີ. ຂາດລົດເຂົາເລາະ ຂ້ອຍຍັງອັນນັ້ນໄດ້ ລົດຈັກ. ໂອ້ ລົດຈັກມັນກໍຕ້ອງໃຊ້ເວລາ ໃຊ້ຄວາມຮຸນແຮງ ມັນກໍເພື່ອຊິປົດລັອກ ເພື່ອ ເຮືອນນີ້ກໍເພື່ອເຂົາຊິງັດແງະໆ ເຮົາກໍໄດ້ຍິນແລ້ວ ເພື່ອເຮົາເຫັນຄົນເຮົາດຳໆ ເຮົາກໍຮ້ອງແລ້ວ ວ້າຍ ອັນນີ້ມືດຢູ່. ຫ້ອງກໍມືດຕຶບເລີຍນະ. ມືດເລີຍບໍ່? ບັດໄຟໂຕນີ້ມອດແລ້ວມືດເລີຍບໍ່? ບັດໂຊລາເຊວມືດ ແມ່ນ ມືດເລີຍ ແບບບໍ່ເຫັນຮຸ່ງຫຍັງ ບໍ່ເຫັນຫຍັງເລີຍ. ຂ້ອຍຂຶ້ນມາແບບ 11 ໂມງເດ້ ເຍືອງໄຟແຫຼະ ເບິ່ງໜັງນຳ ມັນກໍນອນ. ນອນກໍບໍ່ເຫັນຫຍັງ ບໍ່ໄດ້ຍິນ ໂຊລາເຊວບໍ່ຈ່ອຍຕິດໃຫ້ແລ້ວທ່ານຜູ້ຊົມ. ຢູ່ໃນກໍສົດແຈ້ງເດ້ ໂຕນີ້ນະ. ແນ່ ເຮົາກໍຍ້າຍໂຕນີ້ມາໃສ່ໂຕນີ້ ຊຸມເຈົ້າກໍ ເອົາໂຕນັ້ນກໍສົດແຈ້ງກັນ ຢູ່ຫ້ອງນ້ຳ ບໍ່ໂຕນີ້ ຍ້າຍນຳມັນນະ. ໂຕໃດວະເນາະ ມັນເກັບໄຟວະ. ໂຕນີ້ມັນນະ ຍ້າຍຫົວມັນນະ ລອງປ່ຽນຫົວມັນລອງເບິ່ງ. ຫົວມັນ ເອີ ປ່ຽນຫົວມັນນີ້ນະ ປ່ຽນຫົວໂຕນີ້ມັນນະ ປ່ຽນຫົວໂຕໃດມັນໝົດໄວແຫຼະ ເອົາໄປໄວ້ໃນຫ້ອງນອນເຮົານີ້. ໂຕນີ້ມັນຢູ່ທາງໜ້າ ທາງນັ້ນເດ້. ເຮົາລອງປ່ຽນໄປນັ້ນເບິ່ງ ຄັນມັນນານໝົດແລ້ວ ເອົາໂຕມາໃສ່ຢູ່ພີ້ເລີຍ ໃສ່ຖາວອນເລີຍ. ເພາະວ່າເຮືອນນ້ອງເພິ່ນນີ້ ດອກໄຟເຈົ້າ ສາຍໄຟເຈົ້າຕໍ່ຮ່ວມໝູ່ນີ້ ບໍ່ໄດ້ຕໍ່ດອກເລີຍບໍ່? ຕໍ່ໃສ່ຕາລາງນີ້ ແບບມັນຄ່າໄຟແພງ. ກັບຕູ້ເຢັນ ແບບຕູ້ເຢັນນະ ຂໍເກັບແບບສອງໜ່ວຍເດ້. ຕູ້ເຢັນໜ່ວຍໜຶ່ງນະ ເກັບເປັນດອກໄຟສອງໜ່ວຍ. ແມ່ນ ດອກໄຟດອກໜ່ວຍໜຶ່ງລາຄາເທົ່າໃດ? ປະມານ 30 ນັ້ນແຫຼະ ປະມານ ເທື່ອກໍແສນປາຍ. ໂອ້ ເດືອນນີ້ກໍປະມານ 70 ປາຍພັນ. ເອົາ ມາຢ້ຽມມາຢາມໜ້ອຍໜຶ່ງແລ້ວທ່ານຜູ້ຊົມວ່າເນາະ. ໂດຍ ເຮັດໃດບາດນີ້ຊິໄດ້ໂທລະສັບໃໝ່ ເຮັດໃດຊິໄດ້ຄືນ? ບໍ່ໄດ້ ມີແຕ່ນອນເຫງົາໝົດຄືນນັ້ນແຫຼະ ບໍ່ໄດ້ເບິ່ງຫຍັງ. ສ່ວນຫຼາຍກໍເຮັດວຽກເມື່ອຍກໍເບິ່ງໜັງແລ້ວກໍນອນ. ພໍດີລະອ້າຍມາມື້ນີ້ ມີຜູ້ໃຫຍ່ເພິ່ນຝາກເງິນມາໃຫ້ເລີຍນະ ແຕ່ວ່າບໍ່ໄດ້ຫຼາຍດອກ. ເບິ່ງ ອ້າຍເອົາອອກກ່ອນ. ແນມຄັກ ເພິ່ນຝາກມາ 280 ບາດ. ໂດຍ ຂອບໃຈຫຼາຍໆ ພໍໄດ້ເງິນປອບໃຈ. ໂອ້ຍ ດີໃຈແຮງເດ້. ຍົກຂຶ້ນແດ່ ຊິແຄປເອົາໄວ້ນີ້. ປິ່ນຫົວ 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 ປິ່ນອີກ ປິ່ນຫົວລົງອີກ ຫົວຂຶ້ນຫົວລົງຫັ້ນນະ. ພໍໄດ້ເງິນປອບໃຈ. ພໍໄດ້ເງິນປອບໃຈ. ເກັບໄວ້. ໂອ້ຍ ຂອບໃຈຫຼາຍໆເດີ. ຂອບຄຸນຫຼາຍໆ ບັດນີ້. ຂອບຄຸນຫຼາຍໆ. ຂໍຢູ່ດີມີແຮງເດີ. ໂອ້ຍ ບໍ່ມ່ວນປານໃດແລ້ວເນາະ. ໂທລະສັບເສຍແລ້ວ ໂທລະສັບຫາຍແລ້ວ ສັບໄອໂຟນພຸ້ນທ່ານຜູ້ຊົມ ລາຄາກໍເປັນໝື່ນ ໝື່ນຕົ້ນໆເດ້. ຜູ້ໃຫຍ່ໃຈດີເພິ່ນຊື້ໃຫ້ ຕັ້ງແຕ່ນັ້ນພຸ້ນ ເດືອນ 12 ຕັ້ງແຕ່ເດືອນ 12 ເພິ່ນວ່າເປັນຄວາມຝັນຢາກໄດ້ໂທລະສັບເນາະ. ແມ່ນ ບັດນີ້ຄວາມຝັນເປັນຈິງແລ້ວກໍເຮັດຫາຍອີກ ຄວາມຝັນຈິງແລ້ວກໍຫາຍຊິ ແລ້ວ ຂຶ້ນເອົາຊະ. ເຮືອນກໍບໍ່ມີຫຍັງ ເຮືອນກະ ຫຼັງນ້ອຍໆກະເຂົາລັກເອົາ. ໂອ້ ກໍເຂົາຢາກໄດ້ໂທລະສັບແລ້ວເຂົາກໍຕິດຕາມມາຢູ່ ພໍໄດ້ ແມ່ນ ເຂົາບໍ່ເອົາດອກແນວອື່ນ ມັນບໍ່ມີແນວເອົາ. ເອົາ ຕັ້ງໃຈໃຫ້ ແລ້ວກະຂໍໃຫ້ໄດ້ໂທລະສັບຄືນໄວໆເດີ. ໂດຍ ຂອບໃຈ. ອ້າຍຊິກັບລະ. ໂດຍ ສະບາຍດີ ບາຍບາຍ. ໂດຍ ສະບາຍ.